ໄປ ໄປ. ອ້າວ ເຈົ້າ. ອຶບ. ເອົາໂດຍຍິງເປະຢູ່ຈຳຈວງ. ຈອນຫົວຕິ. ເອົາພາຈອນ. ເອົາ ພີ່ນ້ອງເອີຍເນາະ ຄື້ນທະເລ ພີ່ນ້ອງເອີຍ ໝາຍເລກລຸ້ນບໍ່ຈັກ ພີ່ນ້ອງເອີຍ ເປັນພາສາອັງກິດ ອ່ານບໍ່ອອກ ປຶກ ພີ່ນ້ອງເອີຍເນາະ. ເອົາ ຕອນນີ້ກະມາຈອດຮອດຈອດເຖິງເນາະ ເປັນໃນລະຫວ່າງສອງແຍກ ພີ່ນ້ອງເອີຍເນາະ ຕອນນີ້ສອງແຍກເນາະ ເຮືອນນ້ອງມາຍກັບເຮືອນນ້ອງນ້ຳ ພີ່ນ້ອງເອີຍ ວ່າຈະເປັນແຍກໃດຕອນນີ້ເນາະ. ມັນມີສອງທາງເດ້. ວ່າຊິໄປຊ້າຍຫຼືໄປຂວາ ວ່າຊິໄປຊ້າຍຫຼືໄປຂວາເນາະ. ຕູ້ເຢັນມາຮອດມາເຖິງ ເຖິງມືຜູ້ໂຊກດີແລ້ວ ພີ່ນ້ອງເອີຍເນາະ. ແຕ່ວ່າມີສອງແຍກເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ພົບພໍ້ກັນມື້ນີ້ກະຕອນຄ່ຳໆແລ້ວຈັກໜ່ອຍ ພີ່ນ້ອງເອີຍເນາະ ກະຊິ 6 ໂມງນີ້ແຫຼະ ພີ່ນ້ອງເອີຍ ມາຮອດຕອນຄ່ຳໆເນາະ. ເອົາ ກະໃຫ້ຕິດຕາມຮັບຊົມເບິ່ງນຳກັນວ່າ ຕູ້ເຢັນນີ້ຊິເປັນຂອງໃຜເນາະ. ຍັງບໍ່ທັນບອກ ຍັງບໍ່ທັນສະເຫຼີຍເດ້ ພີ່ນ້ອງເອີຍ ຍັງຢູ່ລະຫວ່າງສອງແຍກຢູ່ເນາະ. ໃຫ້ລຸ້ນວ່າຊິໄປແຍກໃດເດ້ເນາະ. ກ່ອນອື່ນກໍຕ້ອງຂອບບຸນຂອບຄຸນທາງເອື້ອຍໃຫຍ່ໃຈດີ ທາງເອື້ອຍສິງ ປະຖຳມະວົງ ຄືເກົ່າຄືເດີມເນາະ ທີ່ໄດ້ຝາກເງິນມາໃຫ້ທາງບ່າວບຸນຊື້ຕູ້ເຢັນມາໃຫ້ກັບຜູ້ໂຊກດີເນາະ. ເອົາ ຈັ່ງໃດກະຂໍໃຫ້ເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ວ່າເອື້ອຍຊິເຮັດທຸລະກິດການງານໃດກະຂໍໃຫ້ລາບລື່ນ ຮຸ່ງເຮືອງ ຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ພ້ອມດ້ວຍຄອບຄົວເດີເນາະ. ສາທຸເນາະ. ເອົາ ຈັ່ງໃດກະດຽວເຮົາໄປຫາຜູ້ໂຊກດີກ່ອນ ພີ່ນ້ອງເອີຍເນາະ. ໂອ້ຍ ອັດໄວ້ກ່ອນ ດຽວເພິ່ນຊິມາລັກເອົາເນາະ. ເຮົາຕ້ອງອັດໄວ້ກ່ອນເດ້ ພີ່ນ້ອງເອີຍເນາະ ເພາະວ່າລາຄາທີ່ຊື້ນີ້ກະ ຖ້າເປັນເງິນບາດກະ 4,800 ເປັນເງິນກີບ 3,290,000 ເນາະ 92 ແຕ່ລົດ 2,000 ກີບ ພີ່ນ້ອງເອີຍເນາະ. ທາງຮ້ານເຈ້ນ້ອຍໃຈດີຄືເກົ່າຄືເດີມ ບໍ່ໄດ້ຢືມເງິນລາວຊ້ຳ ລາວບໍ່ອອກມາມື້ນີ້ເນາະ. ພຸ້ນລະ ເມືອກໍຢືມຄືເກົ່າເຈ້ເອີຍ. ເອົາເນາະ ຈັ່ງໃດກະໄປ ຊິໄປຊ້າຍຫຼືຊິໄປຂວາ ພີ່ນ້ອງເອີຍເນາະ. ເຮັດຈັ່ງໃດດີບາດນີ້ ເອົາແບບລຸ້ນໄປຊ້າຍໄປຂວາເນາະ. ໄປທາງຊ້າຍ ພີ່ນ້ອງເອີຍເນາະ. ເປັນຈັ່ງໃດ ມາທາງນີ້ກ່ອນ ດຽວທາງຂວາເລີຍ ຈັ່ງວ່າທີຫຼັງ ພີ່ນ້ອງເອີຍ. ນີ້ມາທາງຊ້າຍກ່ອນ. ປາໂຕ ກະລຸກກຸກກົ້ວຢູ່ ພີ່ນ້ອງເອີຍ. ທຸລະກິດໜໍ່ໄມ້ເພິ່ນນີ້ເນາະ. ໂອ້ຍ ໂພດໂພ ກະລອກກະເລ້ຍອັນນີ້. ນ້ອງໄມ້ ມາພີ້. ເອີຍ ສະບາຍດີອ້າຍ ສະບາຍດີ. ສະບາຍດີ. ມັນຍັງຄືອັນຫຼາຍໝໍ້ຫຼາຍໜ່ວຍແທ້ມື້ນີ້? ໜໍ່ໄມ້. ຕົ້ມແບບໃດນີ້ນະ? ຕົ້ມຂາຍແຫຼະ. ຕົ້ມຂາຍ. ໂດຍ. ຂາຍສຸກບໍ່? ໂດຍ ຂາຍຕົ້ມໃຫ້ມັນຈືດ. ອໍ ໄປຫາເບິດເລີຍ. ໜໍ່ໄມ້ໄລ່ ບໍ່? ທຸກຊະນິດ. ໂອ້ ໝາກຫຸ່ງແດ່ຂາຍ. ບໍ່? ໃຜໄປຫາ? ແມ່ເຮົາກັບເຮົາໄປຫາ. ເບິ່ງ ເອົານີ້ໄມ້ໃຫ້ກ່ອນ. ເບິ່ງ ເບິ່ງ. ໂອ້ ໂຕນີ້ຂາວແທ້ເຮີ້ຍນີ້ເນາະ. ໂອ້ໂຕ ໂພດໂພເນາະ. ເຜົາແລ້ວເຈົ້າກິນເດີ. ເຜົາລຸງກິນ. ເຜົາດູລະ ຄອນໄຟ ເຜົາໃຫ້ລຸງໄງ. ບໍ່ເປັນຫຍັງດອກ ໃຫ້ມັນໃໝ່ໆໂລດ. ມັນໃໝ່ໆແຫຼະ. ວ່າມັນຊິຫວານສ່ຳໃດ ເພາະວ່າມັນຂາວນີ້ ເຮົາເວົ້າງ່າຍ ດັບກິ່ນມັນເນາະ ດັບກິ່ນຂິວມັນຫັ້ນນະ. ມື້ນີ້ຖືວ່າໄດ້ຫຼາຍເດ້ເນາະ. ໂດຍ. ໜໍ່ໄມ້ນີ້ ແຕ່ມື້ວານນີ້ກໍໄປ ແຕ່ມື້ເຊົ້ານີ້ເມືອແຕ່ໄປຂາຍໜໍ່ໄມ້ ວ່າໄປຫາອີກ. ເຈົ້າກໍໄປບໍ່? ໂດຍ ເຮົາກໍໄປຫາ ໄປຊື້ໄປ ໂອ້ ມາເບິ່ງພີ້ ໝາກຫຸ່ງ. ຊື້ໝາກຫຸ່ງ. ໂດຍ. ໂອ້ ຮັບຊື້ໝາກຫຸ່ງບໍ່ຄືມື້ນີ້? ໂດຍ. ພໍ່ຄ້າໝາກຫຸ່ງໄດ້ນີ້ນະ. ແມ່ນໆ. ປາໂຕ ເບິ່ງ ເບິ່ງ. ຄ່າໄຟຄ່ານ້ຳນະ. ບໍ່? ໂດຍ. ໂອ້ ກັບໝາກແຂ້ງ. ເຮົາຊິໄປຂາຍໃນໃດນີ້ນະ? ຂາຍໜ່ວຍ ຂາຍເປັນລະໜ່ວຍ. ໜ່ວຍລະ? ໜ່ວຍລະ 10,000 ບາງເທື່ອກະ 5,000 ກະເອົາ. ຂໍແຕ່ ເຮົາຊື້ກະສາມໜ່ວຍ 10,000. ສາມໜ່ວຍ 10,000. ໂດຍ. ເຮົາໄປກວຍຂາຍໜ່ວຍ 5,000 ກະເອົາ. 5,000 ກະເອົາເນາະ. ບາງຄົນກະໃຫ້ເວົ້າ 10 ກ່ອນ ແຕ່ບາງຄົນກະ ຕໍ່ເນາະ. ເຂົາຕໍ່ກະ 7-8,000 ກະເອົາ. ດີກວ່າເຮົາບໍ່ໄດ້ມີຫຍັງຂາຍເນາະ. ແມ່ນ ເຮົາກະບໍ່ມີໃນໂຄງການ. ອັນນີ້ກະຮັບຊື້ມາຄືກັນບໍ່? ບໍ່ ອັນນີ້ເກັບເອົາແຄມທາງ. ລັກເອົາບໍ່? ບໍ່ ຊິເອີ້ນຫຍັງ ມາແຄ່ນີ້. ບໍ່ ຄຳວ່າເກັບເອົາແຄມທາງນີ້ ໝາຍເຖິງລັກບໍ່ໄດ້ນີ້ນະ. ແມ່ນ ເວົ້າລັກກະຖືກຕ້ອງແລ້ວ ແຕ່ວ່າແຄມທາງຊິເອີ້ນຫຍັງ ຫຼາຍຢູ່ ບ່ອນເຂົາປູກສວນມັນສວນຫຍັງ ມັນກະເປັນຢູ່ດອກ. ເອີ ເອົາ ບໍ່ໄດ້ລັກເນາະ. ບໍ່. ເກັບເອົາແຄມທາງຄືເພິ່ນ ໄປເຂົ້າຢູ່ພຸ້ນ ຕອນເຈົ້າເຂົ້າກັບລຸງເຮີມຢູ່ບ້ານຕານາງ. ອໍ ມາຊື້ຕອນ ໂດຍ ໂດຍ ເອົາເນາະ ໄວ້ຂາຍ ແຕ່ບໍ່ຮູ້ວ່າຊິໄດ້ເທົ່າໃດໂຕນີ້ເນາະ. ໂດຍ. ແຕ່ກະແຊບ ໝາກເຂືອໝາກແຂ້ງນີ້ພີ່ນ້ອງເອີຍ. ເຂືອໝາກແຂ້ງ. ເປັນສະຫວານເນາະ. ແມ່ນ ມາມື້ນີ້ຖືວ່າມີຄວາມປ່ຽນແປງຫຼາຍພີ່ນ້ອງເອີຍເນາະ. ເລີ່ມພັດທະນາເລື່ອງການຄ້າການຂາຍ ກໍຄືໜໍ່ໄມ້ໜໍ່ມັນ ໝາກຫຸ່ງໝາກຮອຍເນາະ. ໂດຍ. ເພື່ອຊິໄດ້ ເພື່ອຄ່າໄຟຄ່ານ້ຳ ຄ່າ ນ້ຳຄ່າໄຟ. ໝາກເຜັດ ໝາກເຜັດກະມີຢູ່ດອກປູກຝັງ ແຕ່ສ່ວນຫຼາຍກະເກືອກັບແປ້ງນົວນີ້ແຫຼະກະ ມັນເຮັດບໍ່ໄດ້ເນາະ. ໂດຍ. ໂຕນີ້ມັນປູກບໍ່ໄດ້ເດ້ ແປ້ງນົວກັບອັນນ່າເກືອນີ້ ປູກບໍ່ໄດ້ພີ່ນ້ອງເອີຍ. ແຕ່ຈາກໂຮງງານ. ຖ້າມີຂອງປູກກະຊິໄດ້ກິນຢູ່. ແນວໝາກເຜັດກະມີຢູ່ພໍກິນ. ໂດຍ ໂດຍ. ຄ້າຂາຍກະຂາຍແດ່ກິນແດ່. ໂດຍ. ໝາກເຜັດສ່ວນຫຼາຍ ທັງຂາຍທັງກິນແດ່ນະເນາະ. ໂດຍ. ແນວໃດຊະ ເອົາຊະເນາະ ຖືວ່າມື້ນີ້ກະຕົ້ມໜໍ່ໄມ້ຕຽມໄປຂາຍພີ່ນ້ອງເອີຍເນາະ. ຖືວ່າໂອເຄເນາະ ມາແຕ່ລະມື້ກະບໍ່ໄດ້ມີວ່າຢູ່ຊື່ໆ ພີ່ນ້ອງເອີຍ. ເບິ່ງອັນ ມາພີ້ ຕໍ່ນະ ຕອດເຊົາແລ້ວບໍ່? ເຊົາແລ້ວ. ເຊົາຄັກແລ້ວ. ໂດຍ. ບໍ່ເຈັບແລ້ວ? ບໍ່ເຈັບແລ້ວ. ໄຄຢູ່ ກິນຢາບາດຈັນແລ້ວ. ໂດຍ ຖືວ່າໂອເຄແລ້ວເນາະ ບໍ່ເຈັບບໍ່ປວດແລ້ວ. ໂດຍ ສາມມື້ຢູ່ເຮືອນ. ສາມມື້ຢູ່ເຮືອນເລີຍ. ໂດຍ ວ່າສອງມື້ ມື້ນັ້ນໄຄແລ້ວວ່າຍັງຢູ່ຂາເຈັບ. ເຈັບຢູ່ຂາ. ໂດຍ. ຍັງຄັນຄາຢູ່ມັນກະ ໂດຍ ກະຊິບໍ່ນ້ອຍ ຫຼາຍເຕີບໂຕຢູ່. ຫ້າໂຕຕອນນັ້ນ. ຫ້າໂຕ. ໂດຍ. ຫ້າໂຕ. ຫ້າໂຕ. ນີ້ສອງບໍ່? ໂດຍ ນີ້ອັນໜຶ່ງ ໂຕນີ້ນີ້ ມັນຂາສອງ ແລ້ວກະ ມັນແຂນນີ້ ແຂນ ແລ້ວກະແຂ້ງເນາະ ຫ້າໂຕ ພໍດີແບບວ່າກິນຢາແກ້ປວດເບິດສອງແຜງເນາະ. ຍັງຢູ່. ບໍ່ເບິດບໍ່? ໂດຍ. ໄຄແລ້ວ. ໂດຍ. ໄຄແລ້ວໄປອີກ. ເອົາ ມື້ນີ້ ມື້ລະບ່າວ ກ່ອນຊິເມືອລະບ່າວເວົ້າແນວໃດ? ແຈ້ງຂ່າວດີ. ມີແຈ້ງຂ່າວດີ. ວ່າຊິເປັນຫຍັງເອົາ? ບໍ່ຮູ້. ບໍ່ຮູ້. ຮະ? ຍັງບໍ່ຮູ້. ຍັງບໍ່ຮູ້ບໍ່? ໂດຍ. ເອີ ບໍ່ຮູ້ເລີຍບໍ່? ບໍ່ຮູ້. ອີ່ຫຼີ? ອີ່ຫຼີ ບໍ່ຮູ້. ຖ້າລະບ່າວເອົາສິ່ງນີ້ມາໃຫ້ລະ ຄິດວ່າຄ່ານ້ຳຄ່າໄຟນີ້ຊິໄຫວບໍ່? ໄຫວກະສູ້. ຮະ? ໄຫວກະສູ້ແຫຼະ. ຮະ? ສູ້ ກໍໄຫວກະສູ້ແຫຼະ. ໄຫວກະສູ້ບໍ່? ໂດຍ ຕ້ອງໄປຫາໜໍ່ໄມ້. ເອີ ຫາໜໍ່ໄມ້ວ່າມີຂອງຫຍັງກະໄປຫາ ໄປຂາຍກະໄດ້ເງິນ. ໃຫ້ສູ້ທຸກຢ່າງ. ໂດຍ. ເອີ ເອົາ ເຈົ້າເວົ້າແດ່ເດີ. ໂດຍ. ແຕ່ສິ່ງນີ້ນີ້ຄືເປັນສິ່ງກິນໄຟເດີ ບໍ່ໄດ້ກິນຫຍັງ ບໍ່ໄດ້ກິນຢ່າງອື່ນ. ໂດຍ. ສິ່ງນີ້ຄືເປັນສິ່ງກິນໄຟເນາະ. ໂດຍ. ຖ້າວ່າບໍ່ຢາກໃຫ້ກິນໄຟກໍຄືບໍ່ເອົາເນາະ. ໂອ້ຍ ຢາກເອົາ ຢາກເອົາ ຢາກໄດ້. ເອີ ເນາະ ເອົາ ກໍຄືມື້ນີ້ມີຂອງດີມາໃຫ້ ຂອງມີແຮງພ້ອມ. ດີໃຈ. ໄປຊັ້ນ ໄປເບິ່ງນຳກັນວ່າຊິເປັນຫຍັງ. ມາ ມາ. ໂອ້ ຄອນກຸ້ມໆຢູ່ທາງນີ້ ທາງແມ່ເພິ່ນກໍເນາະ. ມາ ທາງພໍ່ເຈົ້າກໍມານຳກັນແຫຼະ ໄປ. ອັນນີ້ເອົາໄວ້ກ່ອນ ອັນນີ້ ເນາະ ກ້ວຍນີ້ໃກ້ຕຶງເດ້ເນາະ. ມາ ມາ. ຄ່ຳ. ຮະ? ເຈົ້າຄິດວ່າຫຍັງນະ? ມັນຍັງນີ້. ຮະ? ເຈົ້າຄິດວ່າຫຍັງນະ? ຕູ້ເຢັນ. ຮະ? ຕູ້ເຢັນ. ຄືຊິຮູ້ວ່າຕູ້ເຢັນ? ຕູ້ເຢັນແຜ່ນນັ້ນ. ເຮົາເບິ່ງຢູ່ນະ. ເອີເນາະ ມັນມີຮູບ. ເອີເນາະ ເອົາ ກະເອົາລົງມາເລີຍລະຊະ ຮູ້ເລີຍຊະ ບໍ່ເວົ້າຫຼາຍຢາຍຫ່າງເນາະ. ຂຶ້ນແກະເຈົ້າ. ເປັນຈັ່ງໃດ ເປັນຈັ່ງໃດ? ດີໃຈ. ຮະ? ດີໃຈແຫຼະ ວ່າຊິມີຫຍັງໃຊ້ ສະບາຍ. ໂດຍ ຊິໄດ້ມີແນວແຊ່ເຢັນໆເນາະ. ໂດຍ ຊິໄດ້ສະບາຍພີ່ນ້ອງເອີຍ. ຂອງບູດຂອງເນົ່າຂອງເສຍ ມັນຊິໄດ້ແຊ່ໃນຕູ້ເຢັນພີ່ນ້ອງເອີຍເນາະ. ບໍ່ເຄີຍມີ. ແກະໄດ້ບໍ່? ແກະເລີຍໂລດ ມັນຕ້ອງ ໄດ້ບໍ່ເນາະ? ຄື້ນທະເລເພິ່ນວ່າເນາະ. ເປັນຫຍັງເພິ່ນຄືວ່າຄື້ນທະເລ? ເຢັນນະ ວ່າງ່າຍ. ມັນເຢັນບໍ່? ມັນເຢັນຊ່ຳຈັ່ງຊີ້ບໍ່? ມາ ມາ ດຽວເອົາລົງກ່ອນພີ່ນ້ອງເນາະ. ດຽວພຸ້ນແຫຼະ ເອົາໄປໄວ້ເຮືອນພຸ້ນແຫຼະ. ດຽວຈັ່ງໄປເປີດເບິ່ງຢູ່ເຮືອນຢູ່ຊານເນາະ. ເອີຍ ມັນຊິຫຼຸດແລ້ວບໍ່? ເອົາ ຍໍລະ ມາ ຍໍ ສາມຄົນພໍ່ລູກນີ້ ເອົາ ຍໍ ຍໍ ໄປ ຈັບເລີຍ ອຶບ ດູ ມາ ພີ່ນ້ອງເອີຍ ຂອງເຢັນໆເນາະ. ໃຫ້ເພິ່ນຫາມເອົາເອງກໍໄດ້ ໄດ້ບໍ່? ໄດ້ ສະບາຍເນາະ. ມາ ລຸງມາ ດຽວອາດາຈັບໃຫ້ລຸງເພິ່ນຈັບ ພີ່ນ້ອງເອີຍເນາະ. ໄປ ໄປ ເຮີ້ຍ ໄປໃສ ໄປໃສລະ ໄປໃສ? ຕັ້ງຕຽງກ່ອນບໍ່? ຕັ້ງຕຽງກ່ອນ ຕັ້ງຕຽງກ່ອນ ດຽວຈັ່ງຂຶ້ນເນາະ. ເອົາເນາະ ຮຽບຮ້ອຍພີ່ນ້ອງເອີຍ. ໃຫ້ພັກເມື່ອຍກ່ອນ ດຽວຈັ່ງຂຶ້ນເທິງເນາະ. ແກະກ່ອງກ່ອນບໍ່? ແກະເບິ່ງກ່ອນບໍ່? ແກະເບິ່ງກ່ອນຊະ ດຽວຈັ່ງນັ້ນເອົາຂຶ້ນກໍໄດ້ເນາະ. ເອົາ ຖອດອອກໂລດ ຖອດອອກເລີຍ. ວ້າບ ວ້າວ ງາມ ງາມ ຮະ? ງາມ ງາມບໍ່? ງາມ ສີຊົມພູ ສີຊົມພູ. ມັກຢູ່ບໍ່ສີນີ້? ມັກ. ເອົາ ອອກໃຫ້ສຸດ ອອກໃຫ້ສຸດ. ວ້າວ ຮະ? ມັນຄານັ້ນບໍ່? ເອົາໄປ ແຊກເລີຍບໍ່? ແຊກໃຫ້ ເອົາລົງ ເຮີ້ຍ ເອົາລົງກ່ອນ ເອົາລົງກ່ອນ ລົງກ່ອນຊັ້ນ. ລົງເລີຍ ລົງທາງເລີຍ. ມາ ມາ ເອົາ ເອົາ ຖ່າຍ ເດັກນ້ອຍ ຫຍັບໄປກ່ອນ ຫຍັບໄປກ່ອນ ຫຍັບໄປກ່ອນເດີ ດຽວມັນຊິ ອັນນ່າ ເຫັນອັນນີ້ນີ້. ເອີ ໃຫ້ເດັກນ້ອຍເພິ່ນຫຍັບໄປກ່ອນພີ່ນ້ອງເອີຍ ມັນມັກຕິດຄອມເມັນເດ້ ເດັກນ້ອຍຢູ່ນີ້. ເຮີ້ຍ ເຮີ້ຍ ກຸມອວຍກັນຢູ່. ລູກໄວ້ ລູກໄວ້ ຮຶບ ຮຶບ ຄັບ ເອີ ວ້າວ ງາມ ງາມບໍ່? ງາມ ງາມເນາະ. ໂດຍ ສີຊົມພູ ສີຊົມພູງາມ. ມັກບໍ່ສີນີ້ ມັກບໍ່? ມັກ ມັກແຮງ. ໂດຍ ເອີ ມັກແຮງນີ້ວ່າແນວໃດ ມັກແຮງນີ້? ຮະ? ອາເບິນດຶ ອາເບິນດຶ. ໂດຍ ອາເບິນດຶບໍ່? ໂດຍ ມັກແຮງນີ້ອາເບິນດຶ. ສົມກັບເຮືອນງາມ ສົມກັບເຮືອນງາມເລີຍ. ໂດຍ ໂດຍ ເອົາເນາະ ກະຖືວ່າມາຮອດມາເຖິງແລ້ວພີ່ນ້ອງເນາະ ຕູ້ເຢັນສີຊົມພູເນາະ. ບ່າວບຸນບໍ່ຮູ້ດອກວ່າເພິ່ນມັກສີໃດພີ່ນ້ອງ ຄືກະບ່າວບຸນກະເຫັນວ່າມັນສີແຈ່ມໃສດີ ທີແລກວ່າຈະເອົາສີດຳພີ່ນ້ອງເອີຍ. ສີນີ້ງາມ. ສີນີ້ງາມເນາະ. ໂດຍ. ມັກເນາະ ສີນີ້ເນາະ. ໂດຍ ງາມ ງາມ ສີຊົມພູ. ໂດຍ. ເອົາ ດຽວຈັ່ງເອົາຂຶ້ນໄປເປີດຢູ່ເທິງ ໄປເບິ່ງພາຍໃນມັນພີ່ນ້ອງເອີຍເນາະ. ໄປ ສາຍວ່າຫຼາຍຢ່າຫ່າງ ເຊົາເມື່ອຍແລ້ວ ຂຶ້ນເທິງເລີຍແລ້ວບາດນີ້ ໃຫ້ມັນ ໝ່ອງມັນແລ້ວໂລດ. ບໍ່ ອັນນີ້ໄວ້ຮອງມັນເດີນີ້ເດີ. ໂດຍ ໂດຍ. ໄປ ຂຶ້ນກ່ອນ. ຍົກເຂົ້າມາ. ເບິ່ງລະ ຫຍັບເບິ່ງ ຫຍັບ ຫຍັບ ຫຍັບ. ໄຕ້ປືນແຫຼະ. ມາ. ຕົວໄນເອົາ ໄນເອົາ ຍອດ ຍອດຫຍ້ອງເອົາ. ຍໍມາ ຍໍມາ. ອ້າວ ມັນຈອດຫຍ້ອງນະ ຢ່າບ້າ ຍົງເດີ. ມາ. ອ້າວ ເຈົ້າ. ອຶບ. ເອົາເລີຍ ຍິງເປະຢູ່ຈອມຈວງ. ຈອນເອົາມາເຕະ. ເອົາ ພາຈອນ. ລຽບກ່ອນ. ອຶບ ອຶບ. ລຽບ. ໃສ່ ໄດ້ບໍ່? ໄດ້ ໄດ້. ມາ ມາ ມາ. ຊ່ອຍກັນ ຊ່ອຍກັນ. ຕັ້ງ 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 ເພາະວ່ານ້ຳຢາມັນ ເອົາຕັ້ງໃສ່ອັນນັ້ນນະ. ຍິ້ມບໍ່ຮຸບເລີຍ. ນີ້ຢູ່. ໃສ່ລັອກມັນຈັບເຈຍ. ນີ້. ປະໂຫຍດ. ເອົາໃສ່ລັອກ ລັອກມັນ. ເຈາະລີ ເຈາະ ລົງບໍ່? ເອົາຖ່າຍໄປ. ເຈາະ. ດອກມັນອອກ. ລົງແລ້ວບໍ່? ລົງລັອກມັນແລ້ວບໍ່? ໃຫ້ມັນລົງລັອກມັນ ວ່າຮອງເວລາອັນນັ້ນມັນຈັ່ງບໍ່ນັ້ນ. ເຈີ ໄດ້ແລ້ວ. ເອົາຕູດໄປພຸ້ນກ່ອນ ຕູດໄປພຸ້ນ ຕູດໄປໃຫ້ມັນ ເຮົາຊິໄດ້ນັ່ງ. ເຮີ້ຍ ຫັນໜ້າມາກ່ອນ. ເຮີ້ຍ ຄິດວ່າຊິຕັ້ງໝ່ອງໃດຊະນີ້ນະ? ຊິໄວ້ໝ່ອງນີ້ເນາະ. ມຸມນີ້ບໍ່? ໂດຍ. ເອົາເຂົ້າມຸມນີ້ ປັກໄຟເດ້. ປັກໄຟ ປັກໄຟກະຢູ່ນີ້ແຫຼະ. ຫື? ມາ ພີ່ນ້ອງເອີຍ ສີຊົມພູ ແຈ່ມເຢັນເນາະ. ເອົາໄວ້ກ່ອນກໍໄດ້ ປັກໄຟຍັງບໍ່ໄດ້ໃຊ້ດອກ ເພາະວ່າມັນຕ້ອງລໍອີກ ລໍອີກ 3 ຫຼືວ່າ 2-3 ຊົ່ວໂມງພຸ້ນ ຈັ່ງສຽບໄດ້ ເພາະວ່າເຮົານອນມາແລ້ວກໍນ້ຳຢາມັນນອນ ຕ້ອງລໍອີກ ລໍອີກດົນຢູ່ເນາະ ຄຳວ່ານັ້ນກໍ 3 ຊົ່ວໂມງ ເພາະວ່າເຮົາຂັບເຂົ້າໝ່ອງທາງຍາກນຳເດ້. ເອົາເຂົ້າໃຫ້ມັນເຂົ້າລັອກມັນນະ. ໂອ້ ສີເປັນຕາກິນເນາະ ສີນີ້ເນາະ ນ້ອງໄມ້ເນາະ. ຊິເຮັດກະເລັມ ງາມ. ຮະ? ຊິເຮັດກະເລັມ ງາມເນາະ. ໂດຍ ກໍຊິໃສ່ນ້ຳຕານ ເຮັດກະເລັມໃຫ້ມັນແຊບ. ໂດຍ. ເອົາ ເອົາ ຍໍກ່ອນ. ອຶບ. ແຕ່ວ່າເຮົາບໍ່ຢາກຕັ້ງແຄ່ນັ້ນກໍໄດ້ດອກ ບໍ່ເປັນຫຍັງດອກ ຖ້າວ່ານັ້ນອີກ. ອັນນີ້ເພິ່ນຕັ້ງຮອງຊື່ດອກ ມັນມີຕີນມັນຢູ່ເນາະ. ເປັນຫຍັງເນາະ. ໂດຍ ໂດຍ. ດຽວບັດເຮົາຊິຕັ້ງດີ ເຮົາກໍອອກກໍໄດ້ ບໍ່ເປັນຫຍັງດອກເນາະ. ມັນແຄ່ຮອງອັນນັ້ນຊື່ໆ. ເອົາໄວ້ກ່ອນເນາະ. ເອົາ ຮຽບຮ້ອຍພີ່ນ້ອງເອີຍເນາະ. ເອົາຂຶ້ນມາເທິງລະ ເປີດເບິ່ງກ່ອນ ເປີດຂ້າງໃນເບິ່ງດູຫັ້ນ. ແກະໂລດ ແກະໂລດ ແກະໂລດ. ແຕ່ວ່າເຮົາບໍ່ພ້າວສຽບໄຟເທົ່ານັ້ນ ມີແຕ່ແກະເບິ່ງໄດ້. ມື້ອື່ນແຫຼະຊິໃຊ້. ມື້ອື່ນກໍໄດ້ຈັ່ງສຽບ ເພື່ອຄວາມແນ່ໃຈ. ເຮົາ ຊື້ໃນຊາຍສຽບກ່ອນ. ໄປສຽບນີ້ ມັນກະສັ້ນໂພດ. ໂອ້ ສີຊົມພູກໍງາມຢູ່ເນາະ. ງາມ. ງາມອີ່ຫຼີ. ໂດຍ. ອັນນີ້ພາຍໃນມັນກະ ງາມອີ່ຫຼີ ເນາະ. ຫູມັນອັນນັ້ນນະ ຫູບ່ອນໃດ? ຫູງວງຈັບມັນນີ້ແຫຼະ ເຜື່ອມັນຫັກເດ້. ໂດຍ ໂດຍ ໂດຍ. ເຜື່ອມັນຫັກແຫຼະ ເພິ່ນມີສຳຮອງໄວ້ໃຫ້. ກັນຈັກແລັມ. ໂອ້ ຈັກແລັມ. ໃສ່ນ້ຳກ້ອນ ໃສ່ນ້ຳກ້ອນ ແລ້ວກໍແຊ່ຊ່ອງຟິດ. ອັນນີ້ກະແຈລັອກນີ້ເດ້ ເຫັນບໍ່ ຮູລັອກມັນ ນີ້ຢູ່ໃນຝານີ້ເດ້. ສະບາຍເດັກນ້ອຍ. ເວລາເຮົາໄປ ລັອກໄວ້ໄດ້ເນາະ ລອງລັອກເບິ່ງ. ນັ້ນເດ້ ລັອກຮຽບຮ້ອຍ. ແຕ່ວ່າຖ້າວ່ານັ້ນເຮົາບໍ່ຈຳເປັນລັອກກໍໄດ້ ບາງເທື່ອມັນພາດມາແລ້ວມັນເປີດບໍ່ໄດ້. ແມ່ນໆ ມັນກໍມີຂີ້ໝ້ຽງຢູ່ເນາະ. ແມ່ນ ມັນມີຂີ້ໝ້ຽງຂີ້ຫຍັງລົງ ເພາະວ່າເຮົາບໍ່ມີຫຍັງ ອີ່ຫຍັງສຳຄັນຫັ້ນນະ ໃນຕູ້ເຢັນຊື່ໆ ກໍມີແຕ່ນ້ຳເນາະ ແຊ່ນ້ຳກິນ ຫຼືວ່າແຊ່ຂອງທີ່ມັນຊິບູດຊິເນົ່າຫັ້ນແຫຼະ. ວ່າຍາມໄປຫາຕໍ່ໃສ່ນີ້ມັນບໍ່ໄດ້ຍາກ. ໂດຍ. ວ່າພໍ່ເຄີຍໄປຫາຕໍ່ ວ່າມີໄປໃສ່ຕູ້ເຢັນເຂົາ. ໂດຍ ເນາະ ລາວວ່າຫາຕໍ່ມາບໍ່ມີໝ່ອງແຊ່. ຫຼືວ່າໄປຫາຂາຍ ວ່າແນວຊິລໍວ່າໄປຫາເຮັດແຊ່ຢູ່ນີ້ມັນງາມເອີຍ. ໂດຍ. ອັດໄວ້ກ່ອນບາດນີ້ ມີແຕ່ລໍໃຫ້ມັນນ້ຳຢາມັນອັນນັ້ນກ່ອນ ເຮົາຈັ່ງສຽບ ມີປັກໄຟປັກຫຍັງຈັ່ງມາສຽບເນາະ. ເອົາອັດໄວ້ກ່ອນບາດນີ້ລະ ອັດໄວ້ກ່ອນເນາະ. ມາ ມາ ນັ່ງ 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 ເຮົາບາດນີ້ ນັ່ງຮຽງກັນຊ່ວຍຮ້ອຍແລ້ວບາດນີ້ເດີ. ເອີຍ ໂດຍ ມາ ມາ ນັ່ງກ່ອນ. ໂອ້ຍ ພີ່ນ້ອງເອີຍ ອຶບ ໂອ້ຍ ເນາະ ເອົາ ເນາະ ໄດ້ຕູ້ເຢັນມາແລ້ວໄດ໋ບາດນີ້ເນາະ. ໂດຍ ກະເລື່ອງໄຟແລ້ວບາດນີ້ເນາະ. ໂດຍ ຖ້າສົມມຸດມື້ໃດມື້ໜຶ່ງເຮົາບໍ່ມີໄຟໃຊ້ເດ້ ເຮົາກະຕ້ອງປິດແຫຼະ. ຮະ? ຕ້ອງປິດແຫຼະ ບໍ່ມີໄຟໃຊ້ກະປິດໄວ້ກ່ອນ. ໂດຍ ເລື່ອງຄ່າໃຊ້ຈ່າຍນີ້ກະຊິບໍ່ຍອມແພ້ແຫຼະ ວ່າຊິຍອມແພ້ແລ້ວກະຫາກະໄປສູ້ເຮັດວຽກງານນີ້ແຫຼະ ບໍ່ມີເງິນກະເຮັດ ຊອກເຮັດງານ. ແຕ່ເລື່ອງໄຟນີ້ແຫຼະກະ ເຮົາກະຊິບໍ່ເວົ້າດອກ ກະເລື່ອງໄຟເຂົາ ກະເລື່ອງຄ່າໃຊ້ຈ່າຍນີ້ ເຮົາກະຊິມີດອກ ບາງເທື່ອກະມີ. ໂດຍ. ເຮົາກະບໍ່ມີກະຕິດໜີ້ກະຄ່າໄຟກະໄດ້ ບາງເທື່ອກະໄດ້ຢູ່ດອກ. ແຕ່ສ່ວນຫຼາຍກະຢ້ານໄຟເຂົານັ້ນແຫຼະ. ແຕ່ວ່າເຮົາກະຕ້ອງສູ້ເລື່ອງຄ່າໄຟຄ່ານ້ຳ ເຮົາກະຕ້ອງໃຊ້ຢູ່ດອກ. ເພາະວ່າເຮົາມີຕູ້ເຢັນນີ້ ເຮົາຊິຈ່າຍແບບໃດ? ປົກກະຕິເຮົາຈ່າຍແບບໃດຊະອັນນີ້ນະ? ຈັກແລ້ວ ເຮົາບໍ່ເຄີຍຈ່າຍ 2 ເດືອນນີ້ ເຂົາບໍ່ທັນເອົາ ແຕ່ຕໍ່ແຕ່ເຂົານ້ອງນ້ຳ. ຍັງບໍ່ໄດ້ເອົາບໍ່? ໂດຍ. ອໍ. ເຂົາຕໍ່ໄມ້ແຕ່ເດືອນ ເດືອນໃດເຂົາໃຊ້ ເດືອນ 7 ບໍ່? ແມ່ນ ເດືອນ 7 ສົມມຸດເດືອນ 10 ນີ້ມາກໍຖ້າຈ່າຍໄດ້ແຫຼະ. ໂດຍ ດຽວອັນຈ່າຍເລື່ອງນ້ຳເລື່ອງໄຟນີ້ເຈົ້າກໍເວົ້າກັນເອງເນາະ. ໂດຍ ເວົ້າກັນເອງ. ເວົ້າກັນເອງ. ແຕ່ເລື່ອງເຮົາກໍເວົ້າກ່ອນແລ້ວ ແຕ່ວ່າມີເຮົາຜູ້ຕໍ່ນີ້ ເຮົາມີສິດນຳເຮົາເລີຍ ແຕ່ໃຊ້ຈ່າຍເລື່ອງໄຟມີແຕ່ເຮົາ ເປັນຄົນເສຍ ຈ່າຍ ຜູ້ເສຍ ເຮົາຜູ້ເສຍ. ເພິ່ນກະລົງມາແລ້ວ ຜູ້ໃຫຍ່ໃຈດີໃຫ້ເຮືອນນ້ອງນ້ຳ ໄຟ ແຕ່ວ່າເຮົາກະໄດ້ເຮືອນໃໝ່ກະເຮົາກະຂໍນຳເພິ່ນຕໍ່. ໂດຍ. ໂດຍ. ເອົາ ຄຳວ່າ ຄ່າໄຟ ເຮົາກະໃສ່ຕູ້ເຢັນ ກະເຮົາກະແບບໄດ້ຫຼາຍແຫຼະ ໃສ່ຫຼາຍກະບໍ່ໄດ້ເປັນຫຍັງ ເຮົາກະໂອເຄຢູ່ດອກ ເຮົາມື້ໃດມື້ໜຶ່ງເຮົາກະບໍ່ໄດ້ເຈັບບໍ່ໄດ້ໄຂ້ ກະເຮົາກະຕ້ອງສູ້ແບບເພື່ອຊີວິດ ຫາໜໍ່ໝໍກຫາໜໍ່ໄມ້ ຫາງານນີ້ແຫຼະ. ໂດຍ. ຄືໃນໃຈເຈົ້າວ່າມີຕູ້ເຢັນ ເຈົ້າຊິແຊ່ຫຍັງເປັນຫຼັກ? ເປັນຫຼັກກະແຊ່ນ້ຳ. ນ້ຳ. ໂດຍ. ແບບແຊ່ນ້ຳ ສ່ວນຫຼາຍກະມີນ້ຳນີ້ແຫຼະໃສ່. ເຮັດຫຍັງກະເຮົາກະບໍ່ໄດ້ເຄີຍເຮັດ ເປັນກະລອກເປັນກະແລມ ເຮົາບໍ່ເຄີຍໄດ້ ແຕ່ວ່າເຮົາຄິດໃນໃຈວ່າໃນຕູ້ເຢັນເຮົາກະຢາກໄດ້ ກັນທີ່ສຸດລະໃສ່ນ້ຳ. ເຄີຍຄິດຢາກໄດ້ຢູ່ບໍ່? ເຄີຍຢູ່ ແຕ່ທີ່ຫຼັງຜ່ານມານີ້ເຮົາບໍ່ເຄີຍ ແຕ່ວ່າເຮົາຢາກໄດ້ໄຟແລ້ວ ຄືແຕ່ເຮືອນແຕ່ເກົ່າເຮົາກະບໍ່ເຄີຍໄຟ ບໍ່ໄດ້ໄຟບໍ່ໄດ້ນ້ຳ ເຮົາບໍ່ໄດ້ຄິດຫຍັງເລີຍ. ໂດຍ. ດຽວນີ້ເຮົາກະຕໍ່ທາງນ້ອງນ້ຳ ຫຼານເພິ່ນໃຫ້ຕໍ່ ກະເຮົາກະຄິດຢູ່ຢາກໄດ້ຕູ້ເຢັນໃຫ້ກະເພື່ອສະດວກສະບາຍ ແຕ່ວ່າເລື່ອງຄ່າໄຟຄ່າຟອກນີ້ເຮົາກະສີ່ຄົນ ເຮັດງອກເຮັດງານທັງພໍ່ທັງລູກຫັ້ນແຫຼະໄປສູ້ ເລື່ອງຄ່າໄຟເຮົາກະ ໂດຍ ຊິຈ່າຍຢູ່ດອກ. ແຕ່ວ່າເຮົາກະມີເວລາເຮົາໄປຫາຕໍ່ ສົມມຸດປີ ແຕ່ລະປີເຮົາກະຫາຕໍ່ ມີແຕ່ແຊ່ເຮືອນເຂົາ. ອໍ ບາງເທື່ອກະຂີ້ຄ້ານໄປແຊ່ເຮືອນເຂົາ ກະເອົາໄວ້ຢູ່ໃນນ້ຳເຢັນເລີຍ ເອົາໄວ້ຢູ່ນັ້ນ ມີແຕ່ບໍ່ໄດ້ໃສ່ຕູ້ຢອກຕູ້ເຢັນ. ໂດຍ ບາງເທື່ອກະເຈ້ເວົ້າວ່າ ດຳແດ່ ຕໍ່ເຮົາບໍ່ໄດ້ໃສ່ຕູ້ເຢັນເດ້ ມັນບໍ່ໄດ້ແຂງ. ເຮົາກະເລີຍແບບບໍ່ແມ່ນຂີ້ຄ້ານນະ ດຸໄປດຸມາກະເຮົາໄປແຊ່ນຳເຮືອນຄູ່ໝູ່ກະຢ້ານເສຍອົກເສຍໃຈເຂົາ. ແຊ່ ຝາກແຊ່ຫຼາຍກະຢ້ານມັນ ເພິ່ນເວົ້າເນາະ. ໂດຍ. ທຸກທີ່ເຮົາໄປຫາ ເຮົາໄປແຊ່ຕະຫຼອດ ເຮົາກະຢ້ານຄືກັນ ແຕ່ວ່າເລື່ອງຫຼັກທີ່ຈິງກະຢາກໄດ້ກະຄວາມຄິດຄວາມຝັນ ເຮົາຢາກໄດ້ກະແຊ່ນ້ຳ. ເວລາອາກາດມັນຮ້ອນກະເຮົາຢາກກິນແດ່ນ້ຳເຢັນ. ໂດຍ ໂດຍ. ເອົາເນາະ ກະຖືວ່າດີມຸກດີໃຈນຳເນາະ. ໂດຍ ທາງຄອບຄົວຊຸມເຈົ້າໄດ້ມີຕູ້ເຢັນໃຊ້ ບາດນີ້ແຕ່ກະຄືວ່າແຫຼະ ເລື່ອງນ້ຳເລື່ອງໄຟເນາະ. ຖ້າວ່າເປັນຂອງໄຟສ່ວນໂຕເຮົາເອງ ມັນກະຊິດີອີກແບບໜຶ່ງ. ໂດຍ. ແຕ່ວ່າອັນນີ້ກະຄືຮູ້ນະ ພີ່ນ້ອງ ຍັງຕໍ່ໄຟນຳເພິ່ນຢູ່ ກະຄືໄຟຂອງນ້ອງນ້ຳເນາະ. ໂດຍ. ເຮົາຕ້ອງຮັບເສຍເບິດເນາະ. ໂດຍ ເວົ້າງ່າຍ ເຮົາເປັນຜູ້ຕໍ່ຜູ້ຂໍວ່າຊັ້ນຊະເນາະ. ໂດຍ. ຊິໜ້ອຍຊິແພງ ເດືອນໜຶ່ງ 2-3 ແສນ ກະແມ່ນຕ້ອງໄດ້ເສຍເບິດເນາະ. ເສຍໝົດ. ມີແຕ່ຫຼັງຈາກ ມີແຕ່ເຮົາຜູ້ຮັບເສຍ. ເພິ່ນກະຜູ້ໃຫຍ່ໃຈດີມາໃຫ້ແລ້ວກະ ເຮົາກະ ເພິ່ນກະບໍ່ເວົ້າຫຍັງ ແຕ່ເຮົາກະຈະຄິດໃຫ້ເພິ່ນ ລູກໂຕນເຂົາຢາກເສຍໃຫ້ກະສາທຸ. ເຂົາບໍ່ໃຫ້ເສຍ ເຂົາບໍ່ໄດ້ເສຍ ເຮົາກະບໍ່ຕິລາວ ເຮົາກະຕໍ່ນຳລາວ. ໂດຍ ແລ້ວມີຫຍັງແຊ່ກະແຊ່ ເພິ່ນຝາກແຊ່ກະແຊ່ນຳກັນຫັ້ນແຫຼະ. ໂດຍ ເນາະ ມີອັນໃດ ເລື່ອງນັ້ນກະ ອັນໃດມັນບູດມັນເນົ່າກະຝາກແຊ່ ແຊ່ນຳກັນ. ໂດຍ ເນາະ. ເຮົາກະບໍ່ຕິດອກ ເຮືອນໃກ້ບ້ານຄຽງ. ເຮົາ ແຕ່ພີ່ນ້ອງ ທາງພີ່ນ້ອງແດ່ ທາງເຮືອນໃກ້ບ້ານຄຽງ ທາງພີ່ນ້ອງ ພາກໃດກະຢາກກິນນ້ຳກະຕ້ອງໄປແຊ່ ກະເຮົາກະໃຫ້ຢູ່ແຊ່ຢູ່ດອກ. ໂດຍ. ເລື່ອງນີ້ກະບໍ່ໄດ້ຕິດອກ. ເນາະ ເອົາ ກະມີແຕ່ບຸນບານຮັກສາເອົາບັດນີ້ເນາະ. ໂດຍ. ເອົາໄວ້ນອກພີ່ນ້ອງເອີຍເນາະ ມີແຕ່ເບິ່ງແຍງເອົາແຫຼະ ທຳຄວາມສະອາດນີ້ ເວລາມັນເປັນນ້ຳກ້ອນໃນຊ່ອງຟິດ ບໍ່ໃຫ້ເອົາມີດງັດເດີ. ໂດຍ. ມີແຕ່ເຮົາຖອດປັກໄຟລະລາຍເອົາ. ໂດຍ. ຖ້າວ່າເຮົາງັດນີ້ມັນຊິເສຍໄວຕູ້ເຢັນ. ໂດຍ. ຖ້າເອົາມີດງັດນີ້ມັນຊິເສຍໄວ. ໂດຍ. ຖ້າມັນເປັນນ້ຳກ້ອນໃນຊ່ອງແຂງນະ. ໂດຍ. ອັນເຮົາຖອດປັກໃຫ້ມັນເປື່ອຍເອງມັນ. ໂດຍ. ແລ້ວເຮົາຈຶ່ງເອົາອອກ. ໂດຍ. ຖ້າວ່າເຮົາເອົາມີດງັດຫຼືຜ້າພັນນີ້ ຕູ້ເຢັນມັນຊິເພໄວ. ໂດຍ. ມັນຊິເຮັດໃຫ້ບໍ່ເຢັນ. ໂດຍ. ມັນຊິເພໄວເນາະ. ເປັນໃດນ້ອງໄມ? ດີໃຈ. ດີໃຈບໍ່? ດີໃຈແລະເສຍດາຍ. ເຄີຍຄິດຢູ່ບໍ່ລູກ? ບໍ່ໄດ້ເຄີຍຄິດແລະຊິໄດ້ຕູ້ເຢັນ. ຄິດແລ້ວ ແຕ່ວ່າຢາກຄິດຢູ່ແຕ່ໃນໃຈ ແຕ່ຈັກຫວ່າງໃດຈຶ່ງມີ. ຄືເຮືອນນີ້ບ່າວ ນ້ອງບ່າວບຸນເອີຍ ຄືເຮືອນນີ້ກະຫຼັກໆກະບໍ່ໄດ້ເຄີຍຄິດ ບໍ່ໄດ້ເຄີຍຝັນ ແຕ່ກະດຽວນີ້ຜູ້ໃຫຍ່ໃຈດີກະຊິໄດ້ເຮືອນຢູ່ແລ້ວ ກະເຮົາກະດີໃຈຫຼາຍ. ໂດຍ. ທັງທຸກທີ່ວ່າ ທັງໄດ້ຕູ້ເຢັນແດ່ ກະເຮົາກະ ຄິດກະນານຢູ່ ຢາກໄດ້ກະຢາກໄດ້ຢູ່ ແຕ່ວ່າມັນນານ. ຈັກຊົ່ວໂມງໃດ ຈັກເດືອນໃດ ປີໃດ ເຮົາກະຄິດໃນໃຈໂດຍສະເໝີ ແຕ່ບໍ່ຄິດໄປຫວັງນີ້ ປີນີ້ຄືໄດ້ ປີໜ້າເຮົາໄດ້ ເດືອນນີ້ເຮົາກະຊິຫາເງິນ ເຮົາຈະຊື້ກະບໍ່ແມ່ນ ເຮົາຄືຄ້າຂາຍໜໍ່ໄມ້ນີ້ກະມື້ລະ 10 20 ພັນ ໂຮມຄ່າໄຟນ້ຳ. ມື້ນີ້ກະໄປຫາໜໍ່ໄມ້ເບິດເລີຍມື້ນີ້ເນາະ. ໂດຍ ໃຫ້ລູກຫຼານບໍ່ໄດ້ຢູ່ບໍ່ໄດ້ພັກ ວ່າໄປຫາຕະຫຼອດ ຫາເຮັດເພື່ອຫຍັງ ເພື່ອຄ່າໄຟແດ່ ເຮົາກະຕໍ່ນຳເຂົາ ເຮົາກະລົງເອງກະ ສົມມຸດເຮົາລົງເອງກະ ເຮົາກະຈັ່ງໃຊ້ເນາະ. ໂດຍ ຕໍ່ນຳເຂົາກະຄືກັນ ລົງກະເຮົາກະຄືກັນ ຄືນ້ຳນີ້ແຫຼະ ມີກົງເຕີເຈົ້າຂອງ ແຕ່ມີແຕ່ເຮົາກະຈ່າຍເອງ. ບໍ່ແມ່ນຜູ້ໜຶ່ງມີຜູ້ຈ່າຍນັ້ນ ບໍ່ ເຮົາກະຈ່າຍເອງ 10 20 ພັນ. ຄືຄ່ານ້ຳມັນກະຂຶ້ນໄປແລ້ວ ຢູ່ໃນເຮືອນນັ້ນກະ 5000 ເດືອນໜຶ່ງ ດຽວນີ້ກະ 25 ແລ້ວກະ ເດືອນນີ້ 25 ໂດຍ ເດືອນນີ້ເນາະ. ກະຖືວ່າບໍ່ແພງ ເທພື້ນນັ້ນເດ້. ເຮົາເປີດຫຼາຍເນາະ. ໂດຍ ເຮົາກະບໍ່ໄດ້ຕົກເສຍອົກຕົກໃຈຫຍັງ ແຕ່ວ່າເຮົາໃຊ້ຫຼາຍ ເຮົາກະ ໂດຍ ເປືອງຫຼາຍ ແມ່ນ ໃຊ້ໜ້ອຍກະເປືອງໜ້ອຍ. ເອົາເນາະ ກະນີ້ແຫຼະ ພໍໄດ້ມີຫາຕໍ່ຫາຫຍັງມາແຊ ໂດຍ ເນາະ ຫາໄດ້ເດີຕໍ່ບັດນີ້ເດີ. ໂດຍ ໄດ້ບໍ່ວັນທີ 6 ນີ້? ວັນທີ 6 ນີ້ບໍ່? ວັນທີ 6 ນີ້ຈະໄປຫາແຫຼະ ວັນຈັນນີ້ ເອົາຊິຫາແຫຼະວັນຈັນ ເພາະວ່າບ່າວບຸນຊິກັບວັນທີ 6. ໂດຍ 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 ມີ ບ່າວບຸນຊິຊື້ເອົາເດີ ບໍ່ແມ່ນວ່າບ່າວບຸນໃຫ້ຫາຊື່ໆດອກ ຊິຊື້ມາຝາກເມຍ. ເຮົາກະບໍ່ໄດ້ເຈັບບໍ່ໄດ້ເປັນ ບໍ່ໄດ້ຄາວຽກໜັກຫຼາຍ ກະເຮົາຊິໄປຫາຢູ່ດອກ. ໂດຍ ພານ້ອງ ພໍ່ນ້ອງທິດນັ້ນແຫຼະໄປຫານຳ. ເພິ່ນນະມີສູດຕໍ່ ເຮົາບໍ່ກ້າຈູດ ຄືປີກາຍປີຫຼັງ ປີຊືນນີ້ເຮົາກະເຄີຍຈູດ ກະເຮົາກະຈູດຕະຫຼອດ ມັນກະຕອຍຄູ່ມື້ ຕໍ່ ຕອຍຄູ່ມື້ ມັນຕອດເນາະ. ໂດຍ ມັນກະຕອດຄູ່ມື້ ໄປຈູດ ຈູດກາງເວັນ ແມ່ນກາງຄືນເຮົາໄປຈູດ ຈູດກາງເວັນ. ໂດຍ ຕະຫຼອດເລີຍ ມັນກະ ມັນຕອດ. ເນາະ ເອົາ ຊື້ຕູ້ເຢັນກະ ຖ້າເປັນເງິນບາດກະ 4800 ບາດ. ໂດຍ ເປັນເງິນກີບກະ 3,290,000 ກີບເນາະ ໃນລາຄານີ້ພີ່ນ້ອງເນາະ. ພໍດີໃຊ້ໃນຄອບຄົວ ເຮືອນບ່າວບຸນກະໃຊ້ຊ່ຳນີ້ຄືກັນ. ໂດຍ ເນາະ ບໍ່ໄດ້ໃຫຍ່ພີ່ນ້ອງເອີຍ ໃຊ້ແບບດຽວກັນ ຊ່ຳກັນເລີຍເນາະ. ໃຫຍ່ກະເຮົາກະບໍ່ແມ່ນຖ້າຂາຍ. ໂດຍ ອັນນີ້ໄວ້ ວ່າເຮົາໃຊ້ໃນຄົວເຮືອນ ບ້ານໃນຫຍັງ ເຮົາມີ ເຮົາກະຕ້ອງແຊ. ໂດຍ ເຮົາກະຊື້ແບບເຂົາຄ້າຂາຍ ໃສ່ນ້ຳບອກນ້ຳບານໃຫ້ມັນເຢັນກະຂາຍຢູ່. ໂດຍ ເຮົາກະບໍ່ມີ ແຕ່ເຮົາກະໃຊ້ແຕ່ນ້ຳນີ້ແຫຼະ. ໂດຍ ເອົາເນາະ ກະເປັນເງິນຂອງເອື້ອຍໃຫຍ່ໃຈດີຄົນເກົ່າຄົນເດີມທີ່ເຄີຍຊົດຊ່ວຍທາງເຮືອນນຳເນາະ. ໂດຍ ກະເປັນທາງເອື້ອຍສິງ ປະຖຳມະວົງ ຄົນເກົ່າຄົນເດີມເນາະ. ໂດຍ ຊື້ເຂົ້າຊື້ນ້ຳໃຫ້ກ່ອນໜ້ານີ້ແຫຼະ. ໂດຍ ມີແຕ່ໃຫ້ທາງເຈົ້າພ້ອມຄອບຄົວຝາກຂອບບຸນຂອບຄຸນທາງເອື້ອຍເພິ່ນແດ່ເດີ. ໂດຍ ໂດຍ ເນາະ ໂດຍ ຊື່ເອື້ອຍລະ ເອື້ອຍສິງ ປະຖຳມະວົງ. ເອື້ອຍສິງ ປະຖຳມະວົງ. ໂດຍ ຂອບຄຸນຂອບໃຈເດີທາງເອື້ອຍປະສິງ ທຳນະວົງ ຊື້ທາງຕູ້ເຢັນໃນຄອບຄົວເຮົາ ໃນປັດຈຸບັນນີ້ ແຕ່ຕົ້ນຈົນຮອດປັດຈຸບັນນີ້ ເຈົ້າມາສຳພາດກັບຊ່ວຍເຫຼືອເຮົາ ທາງຝາກເງິນນຳບ່າວບຸນ ກະຂອບຄຸນຂອບໃຈທາງເອື້ອຍ ໃຫ້ຢູ່ດີມີແຮງ ໃຫ້ໂຊກລ່ຳໃຫ້ລວຍ ໃຫ້ຢູ່ດີມີແຮງ ໃຫ້ສັດປາດຖະໜາສິ່ງໃດຂໍໃຫ້ລວຍສິ່ງນັ້ນ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ລວຍສິ່ງນັ້ນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ໃຫ້ຢູ່ດີມີແຮງ ໃຫ້ສາທຸ. ສາທຸ. ເອົາ ທາງນ້ອງມາຍເບິ່ງດູ ນ້ອງມາຍດູ ໃຫ້ພອນໃຫ້ເອື້ອຍເພິ່ນດູ. ໂດຍ ຂອບໃຈເດີທາງ ແມ່ກໍໄດ້ເນາະ ເພາະວ່າທາງເອື້ອຍເພິ່ນ ຂອບໃຈເດີທາງແມ່ ແມ່ສິງ ປະຖຳມະວົງເນາະ. ແມ່ສິງ ປະຖຳນະວົງ. ແມ່ສິງ ປະ ຖຳນະວົງ. ປະຖຳ ປະຖຳນະວົງ. ປະຖຳນະວົງ. ໂດຍ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດໃຫ້ມີສິ່ງນັ້ນ. ຂອບໃຈອີ່ຫຼີເດີ ທັງແມ່ໃຈດີ ທາງບ່າວບຸນ ຄົນປ່າ ຂອບໃຈອີ່ຫຼີເດີ. ໂດຍ ອ້າວ ດີໃຈນຳເນາະ ບ່າວກໍໄດ້ ຂໍອະໄພ ສິ່ງໃດກໍວ່າບໍ່ໄດ້ ດ້ຖືກບໍ່ໄດ້ດີກໍໃຫ້ເອື້ອຍຂໍໂທດຂໍອະໄພທັງ FC ທຸກໆຄົນ ທັງບ່າວບຸນ ໂດຍ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ທັງ FC ກົດໄລກົດແຊ ທັງ YouTube ບ່າວບຸນສາລະວັນເດີ ບ່າວບຸນບ້ານປ່າເດີ ໂດຍ ສາທຸ ສາທຸເນາະ. ເອົາເນາະ ໝໍ້ໜໍ່ໄມ້ກໍເລີ່ມເດືອດແລ້ວ ດຽວໄປສຸມໄຟໃສ່ບາດນີ້ເນາະ. ໄປ ຈັ່ງໃດກໍລ່ຳລາແລ້ວເນາະ ສະບາຍດີ ສະບາຍດີ ໄປ ດຽວມື້ອື່ນຈັ່ງມາສຽບ ພີ່ນ້ອງເອີຍເນາະ. ມື້ນີ້ມັນມາໄກເນາະ ລຸກກົວໆ ພີ່ນ້ອງເອີຍເນາະ. ເກັບໄວ້ກ່ອນ ບໍ່ຟ້າວສຽບເດີມື້ນີ້ເດີ. ໃຫ້ນ້ຳຢາມັນນັ້ນກ່ອນ ໃຫ້ ໂດຍ ບ່າວບຸນແນະນຳໃຫ້ ເຮົາບໍ່ເຄີຍໄດ້ ບໍ່ເຄີຍໄດ້ ບໍ່ເຄີຍໃຊ້ ກໍເຮົາກໍບໍ່ຮູ້. ໂດຍ ໂດຍ ຕັ້ງໄວ້ກ່ອນເນາະ. ດີໃຈເນາະຫຼານເນາະ. ໂດຍ ດີໃຈອີ່ຫຼີທີ່ໄດ້ ບໍ່ເຄີຍ ບໍ່ເຄີຍໄດ້ ບໍ່ເຄີຍໄດ້ ບໍ່ເຄີຍ ວ່າຍາມທີມງານມາ ແຕ່ຕອນນັ້ນເຮົາກໍດີໃຈອີ່ຫຼີ ໂດຍ ວ່າທີມງານບໍ່ໄດ້ມາ ທາງຜູ້ໃຫຍ່ໃຈດີບໍ່ໄດ້ຊ່ອຍເຂົາ ຍັງບໍ່ໄດ້ມີກິນ ແລະຊ່ວງນີ້ວ່າເຮົາກິນ ຍ້ອນກິນທາງຜູ້ໃຫຍ່ໃຈດີ ທາງທີມງານມາ ເຮົາກິນເຂົ້າຍ້ອນ ໂດຍ ທີມງານບໍ່ໄດ້ມາ ເຂົາຍັງບໍ່ມີ ເຮືອນຢູ່ຍັງບໍ່ມີ. ໂດຍ ໂດຍ ຂອບໃຈທາງຜູ້ໃຫຍ່ໃຈດີ ທາງທີມງານ ທາງລາວບ່າວ ໂດຍ ໄດ້ເຮືອນ. ໄປຊະລາວບ່າວ ອັນລົງກ່ອນບັດນີ້ເດີ. ໄປ ສະບາຍດີຫຼານ ສະບາຍດີ. ໂອເຄ ດຽວຈັ່ງຫາກັນໃໝ່ເນາະ. ມາ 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 ບັດນີ້ ໄປຊະພີ່ນ້ອງເນາະ. ສຳລັບຄລິບນີ້ບຸນກະລ່ຳລາໄປພຽງສ່ຳນີ້ເດີ ພົບເຈີກັນໃໝ່. ກ່ອນອື່ນກະຂອບບຸນຂອບຄຸນທາງເອື້ອຍສິງ ປະຖຳມະວົງເນາະ ໄດ້ຝາກເງິນມາໃຫ້ບ່າວບຸນ ຊື້ຕູ້ເຢັນມາໃຫ້ທາງຄອບຄົວນ້ອງມາຍນ້ອງທາຍເນາະ. ກະດີມຸກດີໃຈນຳທາງນ້ອງໆເພິ່ນເນາະ ກະຖືວ່າໄດ້ຕູ້ເຢັນເປັນຂອງຕົວເອງ ແຕ່ກະເລື່ອງໄຟແຫຼະພີ່ນ້ອງເນາະ ຍັງບໍ່ເປັນຂອງຕົວເອງ. ຖ້າວ່າໃຊ້ດົນໆໄປ ມັນກະຍັງບໍ່ຮູ້ວ່າເພິ່ນຊິໃຫ້ໃຊ້ໄປຮອດມື້ໃດ. ມັນ ຊີວິດຄົນເຮົາມັນບໍ່ແນ່ບໍ່ນອນພີ່ນ້ອງເນາະ ວ່າຊິຖືກກັນຕະຫຼອດໄປ ຫຼືວ່າໄດ້ໃຊ້ຕະຫຼອດໄປເນາະ. ເອົາ ຈັ່ງໃດກະ ຖ້າວ່າມີໄຟເຂົ້າມາເພີ່ມເຕີມ ກະຄືເວົ້ານະ 4-5 ລ້ານນີ້ແຫຼະເນາະ 5 ລ້ານເນາະ ເຂົ້າໄຟກັບພີ່ນ້ອງເອີຍ ມັນກະຄືຊິໄດ້ຄົບສົມບູນແບບເນາະ. ເອົາ ຈັ່ງໃດກະຂອບຄຸນຂອບຄຸນທັງເອື້ອຍ ຂໍໃຫ້ເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ວ່າເອື້ອຍຊິເຮັດທຸລະກິດການງານໃດ ກໍຂໍໃຫ້ລາບລື່ນ ຮຸ່ງເຮືອງ ຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ຄວາມສຸກກັບເພື່ອນເອື້ອຍເດີເນາະ ສາທຸ. ສຳລັບມື້ນີ້ໄປກ່ອນພີ່ນ້ອງ ພົບເຈີກັນໃໝ່. ຂອບຄຸນຂອບຄຸນໃຫ້ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ ບາຍບາຍ.